ຄຳນັບຮັບຕ້ອນ ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວຢ່າງສຸດໃຈ. ປະເທດຊາດເຮົາ ຄົນລາວທຸກຄົນເປັນເຈົ້າ. ຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກໃນມື້ນີ້, ພວກເຮົາຈະສະເໜີຂໍ້ມູນກອງປະຊຸມໃຫຍ່ຄັ້ງທີ 5 ຂອງພັກໃຫ້ທ່ານໄດ້ຮູ້ຈັກ. ກອງປະຊຸມໃຫຍ່ຄັ້ງທີ 5 ຂອງພັກເປັນກອງປະຊຸມທີ່ເຮັດໃຫ້ແນວທາງປ່ຽນແປງໃໝ່ກາຍເປັນອັນສົມບູນກວ່າເກົ່າ, ຈັດຂຶ້ນລະຫວ່າງວັນທີ 27 ຫາ 29 ມີນາ 1991 ທີ່ນະຄອນຫຼວງວຽງຈັນ, ພາຍໃຕ້ການເປັນປະທານຂອງສະຫາຍ ໄກສອນ ພົມວິຫານ ເລຂາທິການໃຫຍ່ຄະນະບໍລິຫານສູນກາງພັກ. ມີຜູ້ແທນເຂົ້າຮ່ວມ 367 ສະຫາຍ ທີ່ມາຈາກຂະແໜງການທ້ອງຖິ່ນ ແລະ ຮາກຖານຕ່າງໆ, ຊຶ່ງເປັນຕົວແທນໃຫ້ແກ່ສະມາຊິກພັກຈຳນວນ 60,000 ສະຫາຍໃນທົ່ວປະເທດ. ໄດ້ເລືອກຕັ້ງເອົາຄະນະບໍລິຫານສູນກາງພັກ 59 ສະຫາຍ, ໃນນັ້ນສຳຮອງສີ່ສະຫາຍ ແລະ ມີການປ່ຽນແປງແນວທາງການຈັດຕັ້ງຈຳນວນໜຶ່ງ ເປັນຕົ້ນ ປ່ຽນຈາກເລຂາທິການໃຫຍ່ຄະນະບໍລິຫານສູນກາງພັກ ມາເປັນປະທານຄະນະບໍລິຫານສູນກາງພັກ, ໂດຍໄດ້ເລືອກເອົາສະຫາຍ ໄກສອນ ພົມວິຫານ ເປັນປະທານ, ເລືອກເອົາກົມການເມືອງ 11 ສະຫາຍ. ສ່ວນຄະນະເລຂາທິການນັ້ນ, ເນື່ອງຈາກວ່າບໍ່ມີເລຂາທິການໃຫຍ່, ຈຶ່ງບໍ່ຈຳເປັນມີຄະນະເລຂາອີກ, ແຕ່ໄດ້ເລືອກຕັ້ງເອົາສະຫາຍປະທານຄະນະບໍລິຫານສູນກາງພັກ ເປັນຜູ້ປະຈຳການຂອງຄະນະບໍລິຫານສູນກາງພັກ. ເນື້ອໃນຫຍໍ້ຂອງມະຕິກອງປະຊຸມໃຫຍ່ໄດ້ກຳນົດລັກສະນະ ແລະ ໄລຍະຂອງການປະຕິວັດປະເທດເຮົາໃນໄລຍະປັດຈຸບັນວ່າ ແມ່ນໄລຍະແຫ່ງການສືບຕໍ່ສ້າງ ແລະ ຂະຫຍາຍລະບອບປະຊາທິປະໄຕປະຊາຊົນ, ສ້າງປະຖົມປັດໄຈກ້າວຂຶ້ນສັງຄົມນິຍົມເທື່ອລະກ້າວ. ສຳລັບທິດທາງໜ້າທີ່ລວມ, ຕ້ອງສືບຕໍ່ສ້າງພາລະກິດປ່ຽນແປງໃໝ່ຮອບດ້ານ, ເພີ່ມທະວີຄວາມສາມັກຄີເປັນອັນໜຶ່ງອັນດຽວຂອງປວງຊົນລາວທັງຊາດ, ບົນພື້ນຖານພັນທະພາບກຳມະກອນ, ກະສິກອນ ແລະ ປັນຍາຊົນ, ນັກຮຽນຮູ້ ພາຍໃຕ້ການນຳພາຂອງພັກ, ຕັ້ງໜ້າສົ່ງເສີມເສດຖະກິດຫຼາຍພາກສ່ວນ, ແນໃສ່ຂະຫຍາຍກຳລັງການຜະລິດຢ່າງແຂງແຮງ, ຫັນປ່ຽນເສດຖະກິດທຳມະຊາດ ແລະ ເຄິ່ງທຳມະຊາດ ໄປສູ່ເສດຖະກິດສິນຄ້າ, ເຮັດໃຫ້ຊີວິດການເປັນຢູ່ທາງດ້ານວັດຖຸ ແລະ ວັດທະນະທຳຂອງປະຊາຊົນເຜົ່າຕ່າງໆ ນັບມື້ດີຂຶ້ນ, ເສີມຂະຫຍາຍປະຊາທິປະໄຕໃນທຸກຂົງເຂດຊີວິດສັງຄົມ, ເຊີດຊູບົດບາດຂອງບັນດາອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງສັງຄົມ, ກໍ່ສ້າງກົງຈັກລັດໃຫ້ເປັນລັດຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອປະຊາຊົນຢ່າງແທ້ຈິງ, ທີ່ເຄື່ອນໄຫວຕາມລັດຖະທຳມະນູນ ແລະ ກົດໝາຍ, ເພີ່ມທະວີບົດບາດການນຳພາຂອງພັກໃນລະບົບການເມືອງຢ່າງບໍ່ຢຸດຢັ້ງ, ປັບປຸງວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນ, ປົກປັກຮັກສາເອກະລາດ, ອະທິປະໄຕຂອງຊາດ ແລະ ລະບອບໃໝ່ໄວ້ໃຫ້ໝັ້ນຄົງ, ຮັບປະກັນສະຖຽນລະພາບທາງດ້ານການເມືອງ, ຄວາມສະຫງົບສຸກ ແລະ ຄວາມເປັນລະບຽບຮຽບຮ້ອຍໃນທົ່ວສັງຄົມ, ສືບຕໍ່ເປີດກວ້າງການພົວພັນ ແລະ ການຮ່ວມມືກັບນານາປະເທດ ແລະ ບັນດາອົງການຈັດຕັ້ງສາກົນ. ທັງໝົດເຫຼົ່ານັ້ນ ເພື່ອສ້າງປະເທດລາວສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບວັດທະນະຖາວອນ, ປະກອບສ່ວນເຂົ້າໃນພາລະກິດການຕໍ່ສູ້ເພື່ອສັນຕິພາບ, ເອກະລາດແຫ່ງຊາດ, ປະຊາທິປະໄຕ ແລະ ມີຄວາມກ້າວໜ້າທາງສັງຄົມຢູ່ໃນໂລກ.